ອ້ ໜັກແທ້ໂຕນີ້ ນີ້. ໂອ້ ໄກໄປຈັກເນາະ ເຈາະຮູນີ້ມັນໄກໄປຈັກເນາະ ແມ່ນບໍ່? ດຽວເຮົາຈັ່ງໄປເບິ່ງນຳກັນເນາະ. ໂອ້ ໜັກໂຕນີ້ ອັນດຽວໃຫ້ອັນໝໍໃຫຍ່ເດີແບກໂຕນີ້ເດີ. ແລ້ວກໍ ໂອ້ ໂຕນີ້ອີກນີ້ພີ່ນ້ອງເອີຍ. ຊົນກັນແລ້ວທາງນີ້. ໂອ້ ໄປ ເອີຍ ເນາະ. ໂອ້ ໄດ້ກ່ອງປິດສະໜາແລ້ວພີ່ນ້ອງເອີຍເນາະ. ໃຜຢາກໄດ້ຫຼາຍແບກກ່ອງໃຫຍ່ ໃຜຢາກໄດ້ໜ້ອຍເລີຍແບກກ່ອງນ້ອຍ. ມາຮອດບ້ານນີ້ເດີພີ່ນ້ອງເອີຍເນາະ ບ້ານ. ອໍ ຖ້ວຍເບິ່ງຢູ່ ຖ້ວຍເບິ່ງຢູ່ ແມ່ນຫຍັງຢູ່ນີ້? ຮະ ຕົວຫຍັງຢູ່ຂ້າງໃນນີ້? ໂອ້ ເບິ່ງ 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 ມາແກະເບິ່ງນຳກັນກ່ອນ. ອໍ ໂທ້ ພີ່ນ້ອງເອີຍ ເອົາໄດ້ດອກ ໄດ້ຢູ່ ຫຳໄດ້ຢູ່. ເບິ່ງ ນີ້ ແກະທີລະກ່ອງກ່ອນເນາະ. ເບິ່ງກ່ອງນີ້ກ່ອນ ລະວັງເດີ ລະວັງເດີ. ຈັບໄມ້ຄ້ອນນຳເດີ ດຽວມັນແລ່ນໃສ່ເດ້. ເຮີ້ຍ ຄືຕີງກີ້ນີ້. ໂອ້ ເບິ່ງຢູ່ຫັ້ນ ໂອ້. ປາດໂທ້ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາ ບໍ່ໄດ້ແວະວຽນເຂົ້າມາໃກ້ ເປັນເວລ່ຳເວລາດົນນານສົມຄວນເນາະ. ມື້ນີ້ພີ່ນ້ອງເອີຍເນາະ ໄດ້ມີໂອກາດເຂົ້າມາພີ້ເດີ ມື້ນີ້ພີ່ນ້ອງເອີຍເນາະ. ຫຼັງປ່າຊ້າ ມາຫາຄອບຄົວເດັກນ້ອຍກຳພ້າທີ່ວ່າອາໄສຢູ່ຫຼັງປ່າຊ້າຢູ່ພີ້ແຫຼະພີ່ນ້ອງເອີຍເນາະ. ພື້ນທີ່ແຫ້ງແລ້ງ ໂຄກໜອງນາກໍບໍ່ປານພີ່ນ້ອງເອີຍເນາະ ໂຄກໜອງແລ້ງ ຕົ້ນໄມ້ຕົ້ນຕອກພີ່ນ້ອງເອີຍເນາະ. ບອກເລີຍວ່າເປັນລະດູໃບໄມ້ຜລິພີ່ນ້ອງເອີຍເນາະ. ນີ້ ລ່ອນກຸກຊຸກແກກແຊກເນາະ ຕົ້ນປະດູ່ເນາະ ຕົ້ນໄມ້ຕ່າງໆ ກຳລັງຜລິກໃບໃໝ່ພີ່ນ້ອງເອີຍເນາະ. ເດືອນສາມຄ້ອຍ ລົມວອຍໆພັດລວງວ່າຊັ້ນເນາະ. ເຫັນແຕ່ດວງດອກໄມ້ຫຼາຍຕົ້ນຕ່າງກັນວ່າຊັ້ນແລ້ວພີ່ນ້ອງເອີຍເນາະ. ໂທ້ ອ່ະເນາະ ກ່ອນອື່ນພີ່ນ້ອງເອີຍເນາະ ພົບພໍ້ກັນກັບບ່າວຈັນອີກຄືເກົ່າເດີມື້ນີ້ພີ່ນ້ອງເອີຍ. ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນເໝິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ຄລິບນີ້ບ່າວຈັນພາພີ່ພານ້ອງມາຫານ້ອງໆ ທີ່ວ່າເພິ່ນເປັນກຳພ້າຢູ່ກັບຍາຍເນາະ ແມ່ຕູ້ປວງວ່າຊັ້ນພີ່ນ້ອງເອີຍເນາະ ຫຼືວ່ານ້ອງອີ ນ້ອງອາ ນ້ອງກຳພ້ານ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ຢູ່ກັນແບບແຫ້ງແລ້ງເນາະ ບໍ່ໄດ້ມາແຕ່ດົນພີ່ນ້ອງເອີຍເນາະ. ມາທີ່ນີ້ເຫັນຫ້ອງນ້ຳເນາະ ໝ່ອງປົດທຸກຮຽບຮ້ອຍພີ່ນ້ອງເອີຍເນາະ. ແລ້ວກໍນີ້ເຮືອນເນາະ ເພິ່ນກໍຕັ້ງເສົາເທຄານ ເອົາດິນໃສ່ຮຽບຮ້ອຍພີ່ນ້ອງເອີຍເນາະ ສູງເອີ້ນເຕີນຢູ່. ໂທ້ ເນາະ ອັນນີ້ແຫຼະເພິ່ນວ່າເກົ້າອົດເກົ້າເຍີ້ນ ຫາກຊິໄດ້ທ່ອນຄຳ ເພິ່ນວ່າພີ່ນ້ອງເອີຍເນາະ. ໂອ້ ພຽງຕ້ອມມອມບາດນີ້ພີ່ນ້ອງ ເຫຼືອແຕ່ເອົານ້ຳເອົາໃນເຂົ້າເທົ່ານັ້ນແຫຼະບາດນີ້ເນາະ. ນີ້ ອັນນີ້ເປັນຕົ້ນເສົາທີ່ມັນຫຼົ່ນ ມັນໂຄ່ນລົງມາ ແລ້ວກໍປ່ຽນອັນໃໝ່ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ເນາະ ນ້ຳໃນ ນ້ຳໃສໄຟສະຫວ່າງຄືເກົ່າຢູ່ບໍ່ພີ່ນ້ອງເອີຍເນາະ. ໂອ້ ໝາກກັນຖົ່ວໝາກເທ່ຍລາວ ໂດຍ ມືດອື້ຄືຢູ່ເນາະ. ໂດຍ. ມັນກະຫ່ຽວແຫ້ງເບິດແຫຼະເນາະ. ໂດຍ. ພໍໄດ້ຢູ່ບໍ່ ໃຫ້ລາວບ່າວເມືອຕຳນີ້ ພີ່ນ້ອງເອີຍເນາະ. ໂອ້ຍເນາະ ສະບາຍດີບັກຫຳ ສະບາຍດີຍາຍເນາະ. ໂທ້ ພີ່ນ້ອງເອີຍເນາະ ແລ້ວຮຽບຮ້ອຍເນາະ. ໂດຍ. ຫ້ອງນ້ຳ. ໂດຍ. ຫຳ ເຂົ້າໄດ້ບໍ່ ຫ້ອງນ້ຳເຈົ້າເຂົ້າຢູ່ບໍ່? ເຫັນບໍ່ ຢູ່ແມ່ນເຂົ້າອັນປ່າຄືເກົ່າບໍ່ຈັກບໍ່? ເຂົ້າຢູ່ເນາະ. ເຂົ້າຢູ່. ມັນຍັງຢູ່ໄກຢູ່ ພີ່ນ້ອງເອີຍເນາະ ກາງຄ່ຳກາງຄືນ ເພື່ອຊິແລ່ນໄປ ກະມັນບໍ່ມີຟືນມີໄຟອີກເນາະ. ໂດຍ. ອາໄສເຂົ້າແຕ່ກາງເວັນເນາະ. ໂດຍ. ກາງຄືນບໍ່ມີໄຟ. ໂດຍ. ໄດ້ ຊົງຜົມດຽວກັນເດີບາດນີ້. ໂດຍ. ເນາະ ຊົງຜົມກັບດຽວກັນເດີກັບຂ້ອຍ ໝູຫຳ ນ້ອງອີ ນ້ອງອາ ນ້ອງອູບໍ່? ໂດຍ ໄປຫຼິ້ນແລ້ວພຸ້ນ. ໄປຫຼິ້ນສາມ. ໄປຫຼິ້ນສາມ ຍັງສາມ. ໂດຍ. ໂອ້ ຢູ່ເຮືອນຢູ່ຊານຄືເກົ່າເນາະ. ໂດຍ. ໄປຫຼິ້ນ. ອັນນີ້ກໍຊຸ່ມມາຊື່ໆໄດ໋ນີ້ ຄິດວ່າ ໂອ້ ຢ້ານບໍ່ພໍ້ນ້ອງເພິ່ນເດ້ວ່າ. ບໍ່ໄດ້ໄປໃສ ເນາະ. ໄປເຮັດຫຍັງມາໜ້າຄືມົມເມົາແທ້ນີ້? ບໍ່ໃຫ້ໄປໝຸ່ນເຕົາ ຫາໜໍ່ໄມ້ນຳແມ່. ໄປຂາຍໜໍ່ໄມ້. ຫາໜໍ່ໄມ້. ຫາມາກິນນີ້ບໍ່? ໂດຍ. ຫານຳມັນນີ້ແຫຼະ. ບໍ່ໄດ້ເຂົ້າມາແຕ່ດົນເລີຍພີ່ນ້ອງ. ໂດຍ. ແມ່ນມີຕູ້ປ່ວງບໍ່? ໂດຍ. ຖືກຢູ່ຊະພີ່ນ້ອງເອີຍເນາະ. ໂດຍ. ເອົາ ມື້ນີ້ກໍມີໂອກາດໄດ້ແວະວຽນເຂົ້າມາຢ້ຽມມາຢາມພີ່ນ້ອງເອີຍເນາະ. ຊ່າງເພິ່ນເຮັດແລ້ວແຕ່ດົນແລ້ວບໍ່ແມ່? ໂດຍ. ຫ້ອງນ້ຳນີ້ໄດ໋. ແລ້ວ ໂດຍ. ເຂົ້າຖ່າຍເຂົ້າຫຍັງຮຽບຮ້ອຍ. ແລ້ວ ແລ້ວຫ້ອງນ້ຳ ແລ້ວເພິ່ນກໍເມືອເຮັດຫ້ອງນ້ຳເພິ່ນເອງ. ວານນີ້ເພິ່ນໄປເຮັດຫ້ອງນ້ຳນ້ອງ ໄປເຮັດເຮືອນນ້ອງນ້ອຍ ເພິ່ນລົງມາຈອບວານ. ເຮັດເຮືອນນ້ອງນ້ອຍນີ້ໝ່ອງໃດແມ່ດຽວນີ້? ນີ້ເດ້ ນີ້ ໃກ້ໆນີ້ບໍ່? ເຂົາຕັດນີ້ ໂດຍ. ບໍ່ໄດ້ເຂົ້າຮອດນາ ແລ້ວຮອດນັ້ນພຸ້ນບໍ່? ບໍ່ໄດ້ເຂົ້າຮອດພຸ້ນເນາະ. ບໍ່ ຢູ່ແຄມທາງຂະໜູນ ວັງກົກຕານ. ໂອ້ ໂອເຄ ບັດເມືອເຮົາຊິແວະໄປເບິ່ງ. ໂດຍ. ພີ່ນ້ອງເອີຍເນາະ ເຫັນແຕ່ໃນຄລິບໝູ່ຫຼາຍຄົນ ໂດຍ ຊື້ທີ່ຊື້ທາງ ກຳລັງຊິເຮັດເຮືອນໃຫ້ລາວວ່າຊັ້ນເນາະ. ໂດຍ. ທາງບ່າວປະທານປ້ອງເພິ່ນວ່າມີງົບຈ້າງຄ່າຊ່າງວ່າຊັ້ນ ພີ່ນ້ອງເອີຍເນາະ. ດີໃຈນຳເພິ່ນທາງນັ້ນກໍໄດ້ເນາະ. ໂດຍ. ດຽວຊິແວະໄປຢ້ຽມ. ໂອ້ ຕັ້ງແຕ່ຮູ້ຈັກນ້ອງນ້ອຍມານີ້ ຫາກໍໄປເທື່ອດຽວ. ໂດຍ. ເນາະ ຫຼັງຈາກຫັ້ນກໍບໍ່ໄດ້ໄປໃກ້ເລີຍ ພີ່ນ້ອງເອີຍເນາະ. ເຮືອນນີ້ກໍບ່າວແກ້ວ ເພິ່ນເອົາຂ່າວຊ່ອຍ ເພິ່ນຈ້າງໃຫ້ສາມຫ້ອງ. 2 ລ້ານ. ສາມຫ້ອງ 2 ລ້ານ. ໂດຍ. ໂທ້ ຂົນບໍ່ໄດ້ເວົ້າໄດ້ຫັ້ນເນາະ. ໂດຍ. ເອົາລົດໄຖບໍ່ຂົນເຂົ້າ? ລົດໄຖສອງຄັນ. ເຂົາຈົນສາມມື້ສີ່ມື້ພຸ້ນໃດ ເຂົາຈັ່ງເຕັມ. ມັນດິນແຂງເນາະ. ໂດຍ. ຂຸດເພື່ອຊິໄດ້ ພີ່ນ້ອງ. ເອົາເຫຼັກສະແລັງອັນນະມາຂຸດຊຸມເພິ່ນກະ. ຮຽບຮ້ອຍ ບາດນີ້ມີແຕ່ລໍໃຫ້ມັນແຈບບາດນີ້. ໂດຍ. ເນາະ. ໂດຍ ຂຸດແລ້ວ ແລ້ວພຽງແລ້ວ ຖົມແລ້ວ ແລ້ວກໍພໍດີຝົນຕົກລົງມາ. ໂອ້ຍ ສ່ຳດອກອັນແຕ່ງເອົາ. ໂດຍ. ຟ້າຝົນກໍໄດ້ເນາະ. ໂດຍ. ອັນຢູ່ໃສ່ລໍ້ເອງ ໂອ້ຍ ຍັງບໍ່ເຕັມດອກ. ພີ່ນ້ອງເອີຍເນາະ ດີໃຈ ດີໃຈ. ຄິດວ່າມາຊົງຊິພໍ້ອັນຂີ້ດິນຍັງກຶ້ງປຶ້ງຄືເກົ່າ. ເພິ່ນຈ້າງໃຫ້ບ່າວແກ້ວ. ໄດ້ແຫຼະຊະ ພີ່ນ້ອງເອີຍເນາະ. ໂດຍ. ກະມື້ນີ້ທາງບ່າວຈັນກະບໍ່ໄດ້ມາມືເປົ່າ ມື້ນີ້ພີ່ນ້ອງເອີຍເນາະ ມີກ່ອງປິດສະໜາມາໃຫ້ມື້ນີ້ເນາະ. ໂດຍ. ຢາກຮູ້ຢູ່ບໍ່ ມັນແມ່ນຫຍັງພີ່ນ້ອງເອີຍເນາະ. ສາມຄົນເຈົ້າ ໄປ ໄປແບກເອົານຳລາວບ່າວຢູ່ລົດເນາະ. ໄປ ພວກເຮົາໄປ ໃຫ້ແມ່ຕູ້ນັ່ງຖ້າຢູ່ນີ້ເດີຕູ້ເດີ. ມາສາມຄົນເລີຍ ສາມກ່ອງ. ຫົວພຽງຫົວຄືເກົ່ານີ້ພີ່ນ້ອງເອີຍເນາະ. ພວກເຮົາ ມັນຍາມຈັກກະຈັ່ນມີຫຼາຍບໍ່ ບ້ານແຖວນີ້ ຫຼາຍບໍ່? ໂອ້ ບັດມັນຫຼາຍແລ້ວ ອັນຕິດໃຫ້ລາວບ່າວເດີ ບັດນີ້ເດີ ລາວບ່າວຊິມາຊື້ຊ່ອຍເດີ. ຫາກະອອກ ຫາກະຮ້ອງເນາະ. ມາ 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 ມາເນາະ ມາເບິ່ງ. ພີ່ນ້ອງເອີຍ ເອົາ ອັນຈັບຖ້າລາວບ່າວກ່ອນແດ່ນີ້. ຈັບຖ້າລາວບ່າວເດີ. ລາວບ່າວຊິຂຶ້ນໄປເບິ່ງກ່ອນ ຕົວໃດເນາະ. ກ່ອນພີ່ນ້ອງເອີຍ. ໂອ້ ອັນນີ້ນ້ອງບຸດສະບາ ຕົວນີ້. ໂອ້ ບໍ່ແມ່ນເນາະ ຕົວນີ້ກະນ້ອງບຸດສະບາເນາະ. ອໍ ນີ້ ແມ່ປວງ ມີ ຕູ້ປວງບໍ່ ຊື່ແມ່ຕູ້ໂຕ? ໂດຍ ໂອ້ ແມ່ຕູ້ປວງເນາະ. ດຽວເດີ ຍັງບໍ່ເບິດເດ້ນີ້ພີ່ນ້ອງ. ໂອ້ ຫຍັງເນາະໂຕນີ້ພີ່ນ້ອງ. ໂອ້ ໂອ້ ໜັກແທ້ໂຕນີ້ ນີ້. ໂອ້ ໄກໄປຈັກເນາະ ເຈາະຮູນີ້ມັນໄກໄປຈັກເນາະ ແມ່ນບໍ່? ດຽວເຮົາຈັ່ງໄປເບິ່ງນຳກັນເນາະ. ໂອ້ ໜັກໂຕນີ້. ດຽວໃຫ້ອັນໝໍໃຫຍ່ເດີແບກໂຕນີ້ເດີ. ແລ້ວກໍ ໂອ້ ໂຕນີ້ອີກນີ້ພີ່ນ້ອງເອີຍ. ນີ້ກໍອ່ານວ່າໃດນີ້? ອ່ານວ່າໃດ ນ້ອງອີ ນ້ອງອູ ນ້ອງອາ? ຮະ? ຮະ? ຕອບ ປອ ອັນນີ້ບໍ່? ປອປວງ. ປວງໄປເລີຍ ແມ່ປວງເນາະ. ເຫັນຢູ່ພີ່ນ້ອງເນາະ. ມາ ດຽວມາລົງກ່ອນ ມາເນາະ. ແບກເອົາໂຕໃຫຍ່ ໂຕນີ້ໃຫ້ໝໍ. ອັນ ຊື່ນີ້ໃດເຈົ້າ ຊື່ນີ້ລູກ? ຊື່ເຫືອຍ. ນ້ອງເຫືອຍ. ໂດຍ. ໂອເຄ ແບກເອົາໂຕນັ້ນເຈົ້າເນາະ. ນ້ອງນີ້ແບກເອົາໂຕນີ້ລູກ ບໍ່ໜັກໂຕນີ້ນະ. ແບກໄດ້ບໍ່? ໄປ ຍ່າງ. ເອົ້າ ຊົນກັນແລ້ວທາງນີ້. ໂອ້ ໄປ ເອີຍ ເນາະ. ໂອ້ ໄດ້ກ່ອງປິດສະໜາເດ້ພີ່ນ້ອງເອີຍເນາະ. ໃຜຢາກໄດ້ຫຼາຍແບກກ່ອງໃຫຍ່ ໃຜຢາກໄດ້ໜ້ອຍເລີຍແບກກ່ອງນ້ອຍ. ມາຮອດບ້ານນີ້ເດີພີ່ນ້ອງເອີຍເນາະ ບ້ານນາແພກເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດ. ກ່ອງປິດສະໜາຈາກຝັ່ງໄທພີ່ນ້ອງເອີຍ. ເນາະ ຮຶບ ຮຶບ ອຶບ ໂອ້ຍ ພີ່ນ້ອງເອີຍ ນັ່ງໆໆໆ ບາດນີ້ເນາະ. ໂອ້ຍ ຮ້ອນເນາະມື້ນີ້ເນາະ. ຮ້ອນແດດ. ມື້ວານນີ້ລົມໜາວພີ່ນ້ອງເອີຍ ມື້ນີ້ ລົມໂອ້ຫວານ ເນາະ. ອໍ ເບິ່ງໆໆໆເນາະ. ອັນ ມີຫຍັງມາອັນເຈາະເບິ່ງບໍ່ລູກ ມີບໍ່? ເອົາເບິ່ງດູ ດຽວລາວບ່າວອັນ ດຽວລາວບ່າວຈີກໃຫ້ກໍໄດ້ ມາ ເບິ່ງດູ. ອໍ ເບິ່ງ ອ່ານວ່ານີ້ໃດ ນ້ອງອາ ນ້ອງນະ ນ້ອງອາໄປແລ້ວ ໄປຫຼິ້ນ. ຕູ້ປວງ. ຮະ? ຕູ້ປວງ. ຕູ້ປວງ. ໂອ້ຍ ມັນບໍ່ແມ່ນຕູ້ປວງເດ້ ແມ່ປວງເນາະ. ນີ້ ເອົາ ຖ່າຍຮູບກ່ອນ ຖ່າຍຮູບກ່ອນເນາະ. ແນມກ້ອງເດີ ແນມກ້ອງເດີ. ນົບມື ນົບມື ນົບມື. ເອົາ ຂອບໃຈແມ່ເພິ່ນກ່ອນເນາະ. ນີ້ພີ່ນ້ອງເອີຍເນາະ. ໂອເຄ ແກະໂຕໃດກ່ອນບັກຫຼ້າ? ອັນນີ້ຮູ້ຢູ່ແລ້ວໂຕນີ້ເນາະ. ອັນນີ້ມີໂຕນີ້ພີ່ນ້ອງເອີຍ. ເອົາໂຕນີ້ກ່ອນເນາະ. ໂອ້ ໜັກຢູ່ເດ້ພີ່ນ້ອງເອີຍ. ອີ່ຫຍັງເດ້ໂຕນີ້? ໂອ້ ອໍ ຖ້ວຍເບິ່ງຢູ່ ຖ້ວຍເບິ່ງຢູ່ ມັນແມ່ນຫຍັງຢູ່ນີ້? ຮະ? ຕົວຫຍັງຢູ່ຂ້າງໃນນີ້? ໂອ້ ເບິ່ງ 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 ມາແກະເບິ່ງນຳກັນກ່ອນ. ອໍ ໂທ້ ພີ່ນ້ອງເອີຍ ເອົາໄດ້ດອກ ໄດ້ຢູ່ ຫຳໄດ້ຢູ່. ເບິ່ງ ນີ້ ແກະທີລະກ່ອງກ່ອນເນາະ. ເບິ່ງກ່ອງນີ້ກ່ອນ. ລະວັງເດີ ລະວັງເດີ. ຈັບໄມ້ຄ້ອນນຳເດີ ດຽວມັນແລ່ນໃສ່ເດ້. ເຮີ້ຍ ຄືຕີງກີ້ນີ້. ໂອ້ ເບິ່ງຢູ່ຫັ້ນ. ໂອ້ ນີ້ພີ່ນ້ອງເອີຍ. ໂອ້ ເບິ່ງກ່ອນ ເບິ່ງກ່ອນ. ປຶບ ໂທ້ ໂອ້ ເຂົ້າໜົມນີ້ພີ່ນ້ອງເອີຍເນາະ. ນີ້ ມາເປີດຮ້ານຄ້າໃຫ້ນ້ອງອັນ ນ້ອງຫຍັງກໍ? ນ້ອງອູ ນ້ອງນ້ອຍ ນ້ອງນ້ອຍ. ນີ້ ອໍ ໂທ້ ໂອ້ ກິນນຳກັນເດີລູກຫຼ້າເດີ. ໃຫ້ລາວບ່າວກິນນຳເດີ. ອໍ ໂທ້ ນີ້ພີ່ນ້ອງເອີຍເນາະ ຢາສີຟັນ ມີຢູ່ບໍ່? ຂອງເຈົ້າມີໃຊ້ຢູ່ບໍ່ໂຕ? ໃຊ້ຢາສີຟັນຢູ່ບໍ່? ຮະ? ບໍ່ໄດ້ໃຊ້? ໂອ້ຍ ໝໍນີ້ພີ່ນ້ອງເອີຍ ບໍ່ໄດ້ໃຊ້ຢາສີຟັນເນາະ ເປັນຜູ້ບ່າວນີ້ໄດ້ປັນກັນເດີ. ຈັກຄົນກໍຊຸມເຈົ້າ? ຫົກເຈັດ ທັງແມ່ຕູ້ເນາະ ສອງ ສີ່ ຫົກ ໂອ້ ເພິ່ນເນາະ ມາໃຫ້ຄົນລະອັນເດ້ນີ້ ແບ່ງກັນເດີ. ອໍ ໂທ້ ສະບູກໍສອງ ເປັນຫົກກ້ອນນີ້ພີ່ນ້ອງເອີຍເນາະ ປູກາວນົກແກ້ວຢ່າງດີ. ຮຶບ ອໍ ໂທ້ ຜົງຊູລົດ ກິນເບິດປີກໍບໍ່ເບິດເດ້ພີ່ນ້ອງ ຖົງບັກໃຫຍ່ເນາະ. ຮຶບ ຫຶ ຫຍັງໂຕນີ້ ຫຍັງຫຳນີ້? ຮູ້ຢູ່ຊັ້ນເນາະ ພີ່ນ້ອງເນາະ. ຂ້ອຍດູວ່າອັນ ຊິວ່າອັນ ຄຣີມ ຫຼືວ່ານົມນະ ໄປຮາຍໃສ່ປາກບໍ່ໄດ້ເດ້ເນາະ. ອັນນີ້ຫຍັງຫຳນີ້? ເປັນຢາສີຟັນ. ໂອ້ ຮູ້ຢູ່ຊັ້ນນີ້. ໂອ້ຍ ຄິດວ່າຊິວ່າຂະໜົມນະ. ອໍ ອັນນີ້ຊິແມ່ນຂອງຍາຍເພິ່ນ ຕາເບິ່ງອັນນີ້ເນາະ. ນີ້ພີ່ນ້ອງເອີຍ ຍາຍເພິ່ນໄດ້ສິ້ນໃໝ່ແລ້ວບາດນີ້ເນາະ ສາມຜືນເດີຂອງຍາຍ ພີ່ນ້ອງເອີຍ. ເອົາ ຍາຍເອົາໄວ້ໃສ່ເດີ. ຫຶ ຫຍັງບາດນີ້ ຫຍັງຫຳນີ້? ນ້ຳມັນພາຍ. ເບິ່ງ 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 ອັນນີ້ ຢາຫອມຊະນະລົມ ອີຫຍັງອັນນີ້ພີ່ນ້ອງ ແກ້ລົມ ອີຫຍັງວະ ບໍ່ແມ່ນ ແກ້ມລົມ ລົມເບື້ອງສູງ ເອີຫຍັງວະ ລົມຂຶ້ນເບື້ອງສູງ ລົມຊັກສະຫຼົບ ໜ້າມືດຕາມົວ ວິນວຽນສີສະ. ອັນນີ້ເອົາໄວ້ອັນກິນບໍ່ພີ່ນ້ອງ ເບິ່ງກ່ອນເດີເນາະ. ຮັບປະທານຄັ້ງໜຶ່ງຫາສອງຊ້ອນກາແຟ ປະສົມກັບນ້ຳຮ້ອນ ໜ້າມືດຕາລາຍ. ອັນນີ້ແມ່ເດີ ໂດຍ ໜ້າມືດຕາລາຍ ວິນວຽນສີສະເນາະ. ໜ້າມືດຕາມົວ ວິນວຽນສີສະ ອ່ອນເພຍ ສະໝອງມຶນງົງ ຄິດຫຍັງບໍ່ອອກ. ໂອ້ ປວດຫົວ ມື່ນແຫຼະ ໃສ່ບ່ວງສອງບ່ວງ ຊົງໃສ່ນ້ຳຮ້ອນກິນເນາະ. ອັນນີ້ກະຢາທາ ຢານວດຈັກຢູ່ໂຕນີ້ເນາະ. ເອົາ ອັນນີ້ໄວ້ເດີ. ໂອ້ ແມ່ເພິ່ນຊື້ມາໃຫ້ເດ້ ພີ່ນ້ອງເອີຍເນາະ. ໂອ້ ເບິ່ງກ່ອນ ເຫັນກັນຢູ່ບໍ່ເຮີ້ຍ? ອຶບ ເຫັນຢູ່ເນາະ. ເບິ່ງ ເບິ່ງອີກກ່ອນ. ຍັງອີກເດ້ ຍັງອີກເດ້ນີ້ ມີຫຍັງນີ້? ຄົບ ແມ່ປວງ. ໂອ້ ເສື້ອໄດ໋ແມ່ເອີຍ ນີ້ເບິ່ງຢູ່ຫັ້ນແມ່. ເອົາ ຂອງເຈົ້າໄດ໋ໂຕນີ້ ຕາມເບິ່ງ. ນີ້ນ້ອງອູ ໃຜຊື່ອູ? ເຈົ້າບໍ່? ນີ້ພີ່ນ້ອງເນາະ. ເອົາ ນົບມື ນົບມື ເອົາ ເນາະ ເບິ່ງຢູ່ຫັ້ນມີຫຍັງ ແກະເບິ່ງເດີ ເດີ. ເອົາ ເບິ່ງຢູ່ຫັ້ນ ເສື້ອບໍ່ ເສື້ອໃໝ່ບໍ່? ໂອ້ ໃສ່ເບິ່ງຢູ່ ໃສ່ເບິ່ງຢູ່. ອັນນີ້ນ້ອງສະລະອີ ອໍ ອີ ບໍ່ຢູ່. ບໍ່ຢູ່ ໄປແລ້ວ. ອໍ ນ້ອງອີ ເອົາໄວ້ນີ້ຊັ້ນ ພີ່ນ້ອງເອີຍເນາະ. ນ້ອງອາ ໄປໝົດ. ນ້ອງອາກໍໄປແລ້ວເນາະ ເອົາໄວ້ນີ້. ເອົາ ນ້ອງປາບໍ່? ໂດຍ. ນ້ອງປາກໍໄປຄືກັນ. ໄປດຽວໝົດ. ໂອ້ ສະລະອານີ້ໄປເບິດເລີຍເນາະ ອີ ອູ ອີ ອາ ໄປນຳກັນເບິດເລີຍເນາະ. ນ້ອງໜອຍ ຜູ້ນີ້ບໍ່? ໂດຍ. ໂອ້ ນ້ອງໜອຍເພິ່ນ ພີ່ນ້ອງເອີຍ. ເອົາ ຫຳ ເບິ່ງ ແກະເບິ່ງກ່ອນເດີ. ໃສ່ເບິ່ງຢູ່ ໃສ່ເບິ່ງຢູ່ ໃສ່ປ່ຽນໃຫ້ແມ່ເພິ່ນເບິ່ງແດ່ເນາະ. ເອົາໂຕນີ້ ເອົາໂຕນີ້ ມັນສົດໃສນີ້. ປ່ຽນເລີຍ ປ່ຽນເລີຍ. ນີ້ກໍ ເອົາເນາະ ໃສ່ໂຕນີ້ເຈົ້າ ໃສ່ເລີຍ ສົບສວມໂລດ. ໂອ້ ເສື້ອຄືໃຫຍ່ກວ່າຄົນລະບາດນີ້ເນາະ. ເພິ່ນມັກນຸ່ງໃຫຍ່ຢູ່ແລ້ວເນາະ. ນີ້ຂອງເຈົ້າເດີ. ນີ້ຂອງຜູ້ໃດບາດນີ້? ອັນນີ້ນ້ອງເຮືອຍ ຜູ້ນັ້ນບໍ່ ນ້ອງເຮືອຍ? ເນາະ ເອົາຄຳ ເອົາເລືອກໃສ່ອັນໜຶ່ງ ເລືອກໃສ່ສີແດງ ສີຫຍັງກໍໄດ້. ໂອ້ ເສື້ອໃຫຍ່ບາດນີ້. ໃຫຍ່ກວ່າຄົນບາດນີ້. ເອົາໃສ່ໂລດ ໃສ່ໂລດ ຫຳ ໃສ່ໂລດ ໃສ່ເລີຍ ໃສ່ເລີຍ ໃສ່ ລາວບ່າວຊິຖ່າຍຮູບ ໃສ່ເລີຍ. ເນາະ ໂອ້ ໃຫ້ກວ່ານັກເຕະບາດນີ້ພີ່ນ້ອງເອີຍ. ເສື້ອກັບອັນນັ້ນເນາະ ໂອເຄ ເອົາເນາະ ອັນນີ້ໄວ້ນີ້ກ່ອນເນາະ ເດີ ໄວ້ນີ້ກ່ອນ. ເດີ ນີ້ສຳເລັດແລ້ວຕົວນີ້ເນາະ. ມາບາດນີ້ເຮົາເອົານີ້ລົງກ່ອນ ປຶບ ມາແກະເບິ່ງຕົວນີ້ບາດນີ້ ມັນຄືອີ່ຫຍັງຕົວນີ້? ແກະເບິ່ງຢູ່ລະ ແກະເບິ່ງຢູ່. ຕົວນີ້ໜ້າຊິແມ່ນຂອງກິນບໍ່ ຄືແມ່ນຫຍັງເນາະນີ້? ເພິ່ນຄືເຈາະຮູນີ້ພີ່ນ້ອງເອີຍເນາະ. ຊິແມ່ນໄກ່ໄປຈັກບັກຫຳ. ເອົາຜ້າພຸ້ນລູກໄປ. ເບິ່ງ ລາວບ່າວຊິເຮັດນີ້ ເບິ່ງເດີ. ເຮີ້ຍ ໂອ້ໂທ້ ພີ່ນ້ອງເອີຍເນາະ. ໂອ້ໂທ້ ມີຫຍັງເດ້ບາດນີ້ ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ໂອ້ໂທ້ ນີ້ກະແປ້ງເອົາໄວ້ທາເນາະ ຍາມກາງຄືນຮ້ອນໆ ພີ່ນ້ອງເອີຍ. ອີ່ຫຍັງບາດນີ້ ຂະໜົມຕົວນີ້ພີ່ນ້ອງເອີຍເນາະ. ອໍ ຢາສີຟັນອີກອັນນີ້ເນາະ ໃຊ້ເບິດປີກໍບໍ່ເບິດບາດນີ້ພີ່ນ້ອງເອີຍເນາະ. ອັນນີ້ ໂອ້ ປອງປາເນາະ. ນີ້ ມີຫຍັງແທ້ຕົວນີ້? ໂອ້ໂທ້ ພີ່ນ້ອງເອີຍ ນ້ຳມັນພືດຕົວນີ້ເນາະ. ນ້ຳມັນພືດ ໃສ ອົບ ຕົວນີ້ ອໍ ໂຕ ອົບ ໂອ້ຍ ເນາະ ລົງ ພັບລົງ ແພັບ ອັນນີ້ພີ່ນ້ອງເອີຍ. ໂທ້ ໃສ່ ສະສົ່ງເສື້ອເນາະ. ໃຊ່ຂອງຍາຍບໍ່ໄດ້ໃສ່ບໍ່? ຍາຍຂອງເຈົ້າ ໃຊ່ຂອງເຈົ້າຢູ່ຕົວໃດ ຕົວໃດ? ຕົວນີ້ບໍ່? ເບິ່ງໃສ່ໃຫ້ຍາຍເພິ່ນໃສ່ໃຫ້ເບິ່ງກ່ອນຈັກຊຸດໜຶ່ງເນາະ ປ່ຽນ ເພິ່ນຊິໃສ່ຊຸດຕົວໃດເນາະ ຍາຍນີ້ເນາະ. ເບິ່ງ ເອົາສີນີ້ບໍ່? ເບິ່ງ ເສື້ອໝາກກະແລັງ. ໂອ້ ນີ້ເອົາຍາຍ ເສື້ອເຢັນ. ອັນນີ້ເອົາໄວ້ນີ້ກ່ອນ. ອໍ ເປີດຮ້ານຄ້າໃຫ້ລາວເລີຍມື້ນີ້ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ຄົບເບິດແລ້ວບາດນີ້ພີ່ນ້ອງເອີຍເນາະ. ຕິໂທເນາະ ຫຼາຍສິ່ງຫຼາຍຢ່າງມື້ນີ້ພີ່ນ້ອງເອີຍເນາະ. ສິ້ນສາມຜືນເນາະ ແມ່ຕູ້ໄດ້ພີ່ນ້ອງເອີຍ. ນ້ອງເຫີຍກໍໄດ້ສົ່ງເສື້ອພີ່ນ້ອງເອີຍ ຄົນລະຈັກຊຸດແຫຼະ ເລືອກເບິ່ງເດີບັກຫຼ້າເດີ. ແລ້ວກໍແພັບ ນ້ຳມັນພືດມື້ນີ້ພີ່ນ້ອງເອີຍ ປອງປາ ມີເນາະ ຢາສີຟັນ ແລ້ວກໍແປງສີຟັນ ຂະໜົມ ແປ້ງເນາະ ແລ້ວກໍຢາດົມຢາກິນພີ່ນ້ອງເອີຍ ແລ້ວກໍສະບູເນາະ ແປ້ງນົວ ຢາສະຫົວ ຂະໜົມ. ອ້າໂທ້ ມື້ນີ້ພີ່ນ້ອງເອີຍເນາະ ກໍຖືວ່າຈັດໜັກຈັດເຕັມໃຫ້ອັນວ່າໝໍນ້ອຍເພິ່ນມື້ນີ້ພີ່ນ້ອງເອີຍ ກັບແມ່ຕູ້ເນາະ. ດີໃຈນຳເດີເນາະ ດີໃຈນຳຫຼາຍໆ ມື້ນີ້ພີ່ນ້ອງເອີຍ. ດຽວຊິມາຂໍເກັບຮູບນຳນ້ອງເພິ່ນກ່ອນເນາະ ນັ່ງຮຽງຫຳນ້ອຍເພິ່ນນີ້ແຫຼະ. ໂອ້ຍເນາະ ເອົາໄວ້ນີ້ກ່ອນນີ້ ເອົາໄວ້ນີ້ກ່ອນ ນະ ຖ່າຍຮູບ ຖ່າຍຮູບ. ໂອ້ ພີ່ນ້ອງເອີຍເນາະ ຮັກສາເອົາເດີ ຊັກສົ່ງຊັກເສື້ອເອົາໄວ້ກິນເດີພວກຫຼ້າເດີ. ປັນກັນກິນ ປັນກັນໃຊ້ເນາະ ໃຊ້ນຳກັນເດີ. ຂອງທັງເບິດທັງມວນນີ້ ລາວບ່າວແກ່ມາແຕ່ຝັ່ງໄທພຸ້ນເດ້. ໂດຍ. ໄປຝັ່ງໄທມື້ວານນີ້ພີ່ນ້ອງເອີຍເນາະ ໄປເມືອງໄທມື້ວານນີ້ ແມ່ເພິ່ນຝາກໃຫ້ເນາະ. ຂອງທັງເບິດທັງມວນນີ້ກະເປັນຂອງແມ່ສີໄລ ຊື່ເພິ່ນເດີ. ໂດຍ. ແມ່ສີໄລກັບພໍ່ໃຈດີ ພີ່ນ້ອງເອີຍ. ບໍ່ຮູ້ຊື່ພໍ່ເພິ່ນມື້ວານນີ້ເນາະ ບໍ່ໄດ້ຖາມ ຮູ້ແຕ່ແມ່ສີໄລ. ໂດຍ. ເດີເນາະ. ໂດຍ. ຈາກຝັ່ງໄທເພິ່ນຊື້ມາໃຫ້ ເພິ່ນມອບໃຫ້ ພີ່ນ້ອງເອີຍ ເໝິດທັງມວນນີ້ແຫຼະເນາະ. ເອົ້າ ມີແຕ່ຝາກໃຫ້ທັງເບິດເນາະ ນ້ອງໆ ອູ ນ້ອງອີ ນ້ອງອາ ນ້ອງເຫີຍ ນ້ອງນ້ອຍ ນ້ອງຫຍັງໝູ່ນີ້ແຫຼະ ພີ່ນ້ອງເອີຍເນາະ ກັບແມ່ຕູ້ ແມ່ຕູ້ປວງເນາະ. ໂດຍ. ຂອບພະຄຸນເພິ່ນແດ່ເດີ ພຸ້ນນະ ນົມມືຂຶ້ນເດີ ໃຫ້ອວຍພອນໃຫ້ເພິ່ນແດ່. ທາງພໍ່ທາງແມ່ກໍຢູ່ດີມີແຮງນີ້ແຫຼະແມ່ເອີຍ ແມ່ຮັ່ງແມ່ມີນະແມ່ເອີຍ ເປັນແມ່ເປັນຕົ້ນໂພຕົ້ນໄຮເດີແມ່ເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີນະແມ່. ສາທຸເນາະ. ເອົາ ບັກຫຼ້າ ບັກຫຼ້າ ອັນເວົ້າຢູ່ ອັນບັກຫຳ ຂອບໃຈເດີແມ່ເດີ ຊັ້ນ. ຂອບໃຈເດີແມ່ເດີ. ໃຫ້ຢູ່ດີມີແຮງ ເອົາ ເວົ້າພ້ອມກັນຢູ່. ມີແຮງ ຄວາມໄຂ້ບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ມີ ໄປໃສກໍໃຫ້ ລ່ຳລວຍ. ລ່ຳລວຍ. ໂດຍ ສາທຸເນາະ. ເປັນຄົນຮູ້ຜູ້ດີເດີພວກຫຼ້າເດີ. ເປັນຄົນຮູ້ຜູ້ດີ ເບິ່ງແຍງແມ່ຕູ້ເນາະ ໄດ້ເຮືອນໄດ້ຊານກໍພາກັນຢູ່ນຳກັນເດີເນາະ ປູກຜັກປູກໝີ່. ໂອ້ ອາບນ້ຳຊາຫົວແດ່ບາດນີ້ເດີ. ນີ້ໆໆ ເພິ່ນຊື້ມາໃຫ້ແລ້ວນີ້. ຜັກກະເຮັດກິນໝົດແລ້ວ ໃບມັນບໍ່ເຫັນມັນບາດແຂນ. ເນາະ ດຳມຸມເມົາ ໂອ້ຍ ພີ່ນ້ອງເອີຍເນາະ ຫາອາບນ້ຳຊາເດີບາດນີ້ເດີ. ໂດຍ. ນີ້ເນາະ ຢາສີພົງສີພັນແມ່ເພິ່ນຊື້ມາໃຫ້ນະ ຄົບເບິດເລີຍ ພີ່ນ້ອງເອີຍເນາະ. ຮັກສາເອົາ ຮັກສາເອົາບາດນີ້ເນາະ ເກັບໄວ້ເດີ. ລາວບ່າວຊິຂໍໂຕໄປປະເດີບາດນີ້. ໂດຍ. ມື້ໜ້າລາວບ່າວຊິມາຫາໃໝ່. ໂດຍ. ເນາະ. ຂອບພະຄຸນແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ດຽວຊິມາຫຼິ້ນນຳໃໝ່ອີກເດີ. ເຂົາບ່າວລີບ່າວນັ້ນເພິ່ນມາຢູ່ບໍ່ແມ່? ດົນເຕີບແລ້ວ ເພິ່ນຍັງບໍ່ມາ. ໂອ້. ດົນເຕີບ. ບ່າວແກ້ວວ່າ ລໍເດີວ່າ ບ່າວແກ້ວຊິມາວ່າ ແລ້ວບໍ່ໄດ້ໄປໃສມື້ນີ້. ເພິ່ນຍັງບໍ່ມາມື້ນີ້ເນາະ. ຍັງ. ພີ່ນ້ອງເອີຍເນາະ. ຕອນແລງ. ຕອນແລງ. ເອີຍ ພີ່ນ້ອງເອີຍເນາະ. ເອົາ ກະສຸດແສນດີໃຈທາງຄອບຄົວ ພີ່ນ້ອງເອີຍເນາະ. ເອົາ ກະເນາະ ໄປຊັ້ນ ຈັ່ງຊັ້ນລະບ່າວໄປປະກ່ອນ. ໂດຍ. ນະ ມາໄວໄປໄວເນາະ. ໂດຍ. ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ເດີ. ໂດຍ ໂດຍ. ສະບາຍດີ ສະບາຍດີເນາະ ສະບາຍດີປ້າລຸງແດ່ຫຳ. ເອົາ ເກັບໄວ້ ເກັບໄວ້. ໂອ້ຍ ພີ່ນ້ອງເອີຍ ຂອງຢູ່ຂອງກິນເຕັມບາດນີ້ເນາະ. ພີ່ນ້ອງເອີຍ ນ້ຳໃນລາວກະພໍໄດ້ອາບໄດ້ກິນໄດ້ໃຊ້ ກິນຢູ່ນີ້ບາດນີ້ເນາະແມ່ເນາະ. ກິນຢູ່ນີ້ ອາບຢູ່ນີ້ ນີ້ ຕົ້ນໝາກຄຸງ ໝາກຮວຍ ໝາກຖົ່ວ ໝາກແຕງລາວ ພີ່ນ້ອງເອີຍ. ໂອ້ ເນາະ ລະວັງຢ້ານແຕ່ງົວແລະເຂົ້າເນາະ. ເອົາ ມີນ້ຳ ມີນ້ຳ ມີປູກ ພີ່ນ້ອງເອີຍເນາະ. ມີເຮືອນ ມີຫຍັງກະຄ່ອຍເປັນຄ່ອຍໄປ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຂໍຂອບພະຄຸນທາງແມ່ສີໄລຫຼາຍໆເດີ ພີ່ນ້ອງເອີຍເນາະ ທີ່ມອບເຂົ້າຂອງເຄື່ອງໃຊ້ມາໃຫ້ນ້ອງໆເນາະ. ໃຫ້ເພິ່ນເປັນກະພ້າ ພີ່ນ້ອງເອີຍ ພໍ່ແມ່ປະກັນ ແລ້ວກະໃຫ້ເພິ່ນຢູ່ນຳຍາຍເນາະ ຢູ່ປາຍໄຮ່ປາຍນາ ຢູ່ຫຼັງປ່າຊ້າ ພີ່ນ້ອງ ຍາມຄ່ຳຄືນມືດມົວເນາະ. ເພິ່ນມອບນ້ຳ ແລ້ວກະມອບຄວາມເປັນຢູ່ທີ່ດີຂຶ້ນກວ່າເກົ່າບາດນີ້ ພີ່ນ້ອງເອີຍເນາະ. ກະຍັງບໍ່ທັນແລ້ວ ເພິ່ນຍັງຊິມາເລີ່ມເຮັດໂຄງຫຼັງຄາບາດນີ້ ພີ່ນ້ອງເອີຍເນາະ. ຄ່ອຍເປັນຄ່ອຍໄປ ລຸ້ນກັນວ່າຊິເຫິງຊິຊ້າສ່ຳໃດເນາະ ບ້ານຫຼັງນີ້ ພີ່ນ້ອງເອີຍ. ກະຂອບພະຄຸນເບິດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມຄອບຄົວຂອງນ້ອງ ນ້ອງໆ ແລ້ວກະແມ່ຕູ້ພວງເພິ່ນ ພີ່ນ້ອງເອີຍເນາະ. ຂໍຕົວລາກ່ອນຄລິບນີ້ ເຈີກັນໃໝ່ເດີເນາະ. ໄປ ເອົາໄວ້ບໍ່ຄຳເດີ. ໄປ ພີ່ນ້ອງເອີຍ ຂໍຕົວກ່ອນເນາະ.